ນ້ອງແພວາເນາະ. ສະບາຍດີເດີນ້ອງແພວາ. ໂດຍ ພີ່ນ້ອງເອີຍ ພໍດີອັນຈະໃຫ້ນ້ອງເພິ່ນພາໄປ ພີ່ນ້ອງເອີຍເນາະ. ເພິ່ນຢູ່ກັບໃຜເນາະ? ເພິ່ນຢູ່ກັບລູກ. ເພິ່ນຢູ່ກັບລູກສອງຄົນບໍ່? ໂອ້ ໂດຍ ໂດຍ ໄກແຕ່ບໍ່ເຮືອນເພິ່ນ? ບໍ່ ໜ້ອຍດຽວ. ອໍ ໂດຍ ໂດຍ ໄປ ໃຫ້ນ້ອງເພິ່ນພາໄປກ່ອນ ພີ່ນ້ອງເອີຍ. ເຈົ້ານະຊື່ຫຍັງ? ຊື່ສົງກາ. ຮະ? ສົງກາ. ສົງກາ ຊື່ສົງກາ. ຊື່ສົງກາເນາະ. ອາຍຸຈັກປີ? ບໍ່ຈັກນະ. ບໍ່ຮູ້ເລີຍ ບໍ່ຈື່ເລີຍເນາະ. ຂອງແມ່ກໍບໍ່ມີ ແມ່ຊື່ແຕ່ຍັງນ້ອຍຜູ້ຂ້ອຍ. ພໍ່ແມ່ກໍບໍ່ມີ. ພໍ່ແມ່ກໍບໍ່ມີ. ໂອ້ ແລ້ວກໍບໍ່ຮູ້ ມີອ້າຍເອື້ອຍນ້ອງຈັກຄົນ? ນ້ອງນະມີຜູ້ໜຶ່ງ. ນ້ອງມີຜູ້ໜຶ່ງ. ຜູ້ຊາຍນ້ອງ ມີຜູ້ໜຶ່ງ. ຢູ່ໃສເພິ່ນນະ? ກໍເພິ່ນໄປໄຮ່ໄປສວນແຫຼະ. ເພິ່ນກໍຢູ່ເຮືອນນີ້ບໍ່? ບໍ່ ຢູ່ເຮືອນເຂົາ ເພິ່ນ. ເພິ່ນກໍຢູ່ເຮືອນເພິ່ນ ເຈົ້າກໍຢູ່ເຮືອນເຈົ້ານີ້ເນາະ. ເປັນຈັ່ງໃດ ເລື່ອງຄອບຄົວຂາດແຄນແບບໃດນະ? ໂຍມບໍ່ມີໝົດນັ້ນແຫຼະ ນ້ອງບໍ່ມີ. ບໍ່ມີ. ບໍ່ມີແບບໃດເນາະ? ເພິ່ນຢາກເຂີນແດ່ພີ່ນ້ອງ ເພິ່ນບໍ່ເຄີຍເນາະ ນ້ອງເນາະ. ບໍ່ຄືທາງນ້ອງເພິ່ນໄດ໋ພີ່ນ້ອງເອີຍເນາະ ເພິ່ນ ທາງບ່າວອ້ວນເພິ່ນເຄີຍມາສຳພາດ. ບໍ່ເຄີຍ ຈຳເປັນເຂົ້າເນາະ ເຂົ້າແນວກິນ. ສຳຄັນທີ່ສຸດເລີຍໂຕນີ້ເນາະ. ເອົາ ແນວ ກິນຊຸມື້ເລີຍໂຕນີ້ເນາະ. ເອົາ ມື້ໜຶ່ງຈັກເທົ່າໃດເທື່ອ ມື້ໜຶ່ງຈັກເທົ່າໃດຄາບອີກ. ກິນມື້ໜຶ່ງຈັກເທື່ອ ກິນມື້ໜຶ່ງ? ຄຳກິນ ຄຳເປັນຄາບເປັນເຄືອອີ່ຫຼີ ຊາມ. ປົກກະຕິແລ້ວວ່າສາມເທື່ອເນາະ. ປົກກະຕິຊາມ. ກິນເຂົ້າແຊບເດ້ເນາະ. ຄຳວ່າກິນບໍ່ປະຢັດກໍໂຢເນາະ. ອົດໄດ້ເນາະ. ວ່າກິນງ່ອງກິນກໍໂຢ ໝົດ ຫາແຕ່ວ່າກິນມື້ໜຶ່ງຊາມຄາບ ຫາແຕ່ວ່າຄຳບໍ່ກິນກໍເຍອະຢູ່ ກໍໄດ້ກິນຢູ່. ມັນກໍປົກກະຕິມື້ໜຶ່ງສາມເທື່ອເນາະ. ພີ່ນ້ອງເອີຍ ທັກທາຍສະບາຍດີເດີເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ຕອນນີ້ກໍຍັງຢູ່ບ້ານດອນຫຍັງກໍເນາະ ດອນກອງເນາະ. ຕອນນີ້ຍັງຢູ່ບ້ານດອນກອງຢູ່ ພີ່ນ້ອງເອີຍເນາະ ຍັງບໍ່ທັນໄດ້ເມືອ. ຕອນນີ້ກໍເປັນເວລາກະໃກ້ຊິຮອດ 5 ໂມງແລ້ວເນາະ. ພໍດີຊິໄປເບິ່ງອີກຄອບຄົວໜຶ່ງ ພີ່ນ້ອງເອີຍ. ຫຼັງຈາກທີ່ມອບເຄື່ອງມອບເຂົ້າຂອງໃຫ້ທາງອັນປ້າບໍ ປ້າຂອງທາງນ້ອງບຸນຕານີ້ແຫຼະ ພີ່ນ້ອງເອີຍເນາະ. ພໍດີຊິໄປຫາອີກຄອບຄົວໜຶ່ງເນາະ. ທາງຊາວບ້ານເພິ່ນແນະນຳຢູ່ ພີ່ນ້ອງເອີຍ ວ່າຄອບຄົວເພິ່ນນີ້ກໍຖືວ່າຂາດແຄນພໍສົມຄວນຢູ່ ກໍເລີຍວ່າຊິໄປສຳພາດສອບຖາມໄຖ່ເບິ່ງເພິ່ນກ່ອນວ່າເປັນຈັ່ງໃດເນາະ. ຖາມໄຖ່ເບິ່ງຄອບເບິ່ງຄົວເພິ່ນກ່ອນ ພີ່ນ້ອງເອີຍ. ເນີ້ຍກໍຍັງຢູ່ໜ້າບ້ານໜ້າເຮືອນຂອງທາງ ຢູ່ໜ້າເຮືອນຂອງທາງນ້ອງ ນ້ອງນະ ນ້ອງແພວາເນາະ. ສະບາຍດີເດີນ້ອງແພວາ. ໂດຍ ພີ່ນ້ອງເອີຍ ພໍດີອັນຈະໃຫ້ນ້ອງເພິ່ນພາໄປ ພີ່ນ້ອງເອີຍເນາະ. ເພິ່ນຢູ່ກັບໃຜເນາະ? ເພິ່ນຢູ່ກັບລູກ. ເພິ່ນຢູ່ກັບລູກສອງຄົນບໍ່? ໂອ້ ໂດຍ ໂດຍ ໄກແຕ່ບໍ່ເຮືອນເພິ່ນ? ບໍ່ ໜ້ອຍດຽວ. ອໍ ໂດຍ ໂດຍ ໄປ ໃຫ້ນ້ອງເພິ່ນພາໄປກ່ອນ ພີ່ນ້ອງເອີຍ. ເປັນຈັ່ງໃດກໍຄອບຄົວເພິ່ນນະເນາະ? ກະເບິ່ງກະຂາດຄວາມຢູ່ຄວາມກິນຢູ່. ຂາດຄວາມຢູ່ຄວາມກິນຄືກັນບໍ່? ເພິ່ນເປັນຄົນບ້ານດຽວກັນກັບນ້ອງເພິ່ນແຫຼະ ພີ່ນ້ອງເອີຍ ກັບທາງນ້ອງແພວາເນາະ. ໄດ້ໃຊ້ທາງນ້ອງເພິ່ນພາໄປ. ມື້ນີ້ເພິ່ນກໍບໍ່ໄດ້ອອກໄຮ່ອອກນາເນາະ. ຢູ່ບ້ານເພິ່ນກະ ພີ່ນ້ອງເອີຍ. ໄກບໍ່ນາເຈົ້າ? ບໍ່ ບໍ່ໄກປານໃດ. ເອົາໄປຕິດແມ່ນບໍ່? ອັນ ຄຳວ່າບໍ່ໄດ້ຂ້າມຫ້ວຍຂ້າມຫຍັງໄປບໍ່? ບໍ່. ໂອ້ຍ ໃສ ນີ້ບໍ່? ຢູ່ນີ້ບໍ່? ຢູ່ນີ້ ພີ່ນ້ອງເອີຍ. ຖືວ່າໝູ່ບ້ານເພິ່ນນີ້ກະໃຫຍ່ເຕີບ. ຈັກຫຼັງຄານ້ອງບ້ານ? ບ້ານເຈົ້າຮູ້ບໍ່? ບໍ່ຮູ້. ໂຕ ໄປ ຂຶ້ນໄປ ໃຫ້ນ້ອງເພິ່ນພາຂຶ້ນໄປກ່ອນ. ໃຫ້ນ້ອງເພິ່ນພາມາ. ສະບາຍດີເດີ ສະບາຍດີ. ພີ່ນ້ອງເອີຍເນາະ ໄປໆ ຂໍອະນຸຍາດຂຶ້ນໄປເດີ. ຖືວ່າເຮືອນກໍຖີ່ກັນຫຼາຍຢູ່ເດ້ ພີ່ນ້ອງເອີຍເນາະ. ບ້ານເຮືອນຊານກໍຍັງເປັນແບບບ້ານທີ່ຄືບ່າວແສນ ຄືບ້ານບ່າວແສນແຕ່ກ່ອນເນາະ ແຕ່ວ່າດຽວນີ້ກໍບໍ່ຄ່ອຍມີ ສ່ວນຫຼາຍເພິ່ນຈະກໍ່ຕາລ່າງ ພີ່ນ້ອງເອີຍ. ອັນນີ້ກໍຖືວ່າຍັງຫຼາຍເນາະ ບ້ານເພິ່ນ. ໂອ້ ສະພາບເຮືອນຊານເພິ່ນເນາະ. ເອົາ ຮ້ອນແດດໄດ໋ນ້ອງຫັ້ນນະ. ພີ່ຈະມານັ່ງຢູ່ພີ້ກໍໄດ້ ນັ່ງນຳເພິ່ນນີ້ກໍໄດ້. ໃຫ້ນ້ອງເພິ່ນພາມາ ພີ່ນ້ອງເອີຍເນາະ. ມັນຮ້ອນແດດ ແດດສ່ອງເລີຍເນາະ. ນັ່ງຢູ່ນີ້ກໍໄດ້. ແມ່ ໃສ່ໄມກ່ອນ. ໃສ່ເສື້ອກ່ອນ. ໃສ່ເສື້ອ ໃສ່ເສື້ອບໍ່? ບໍ່ໃສ່ເສື້ອບໍ່? ນີ້ເປັນບໍ່ເນາະ ບາດນີ້ເນາະ ໃຫ້ລູກຊາຍໜີບໃຫ້ເບິ່ງດູ. ບີບອອກ ບີບ ມັນຈະມີໝ່ອງບີບຢູ່ ນີ້ດິ ມັນເປັນກິບຢູ່. ໂອເຄ ໃສ່ໄມກ່ອນພີ່ນ້ອງເອີຍ. ໃຫ້ນ້ອງເພິ່ນພາມາເນາະ. ໂອ້ ມາຖາມມາໄຖ່ເບິ່ງນີ້ແລ້ວ ຄອບຄົວເປັນແນວໃດ ຢູ່ກັບໃຜເຈົ້ານັ້ນ? ຢູ່ກັບລູກນີ້ແລ້ວ. ຢູ່ກັບລູກ. ເອົານີ້ ຢູ່ກັບລູກກັນນີ້ບໍ່? ສອງຄົນນີ້ບໍ່? ເອົ້າ ບັດລູກຜົວຢູ່ໃສຊັ້ນ? ເອົາ ລູກຜົວກໍມັນບໍ່ມີ ເພິ່ນກໍປະແລ້ວເນາະ ເພິ່ນກໍລູກຜົວບໍ່ມີ ເພິ່ນ ເອົາ ເອົາແຫຼະ ຄືມີແຕ່ຜົວປະແທ້ບາດນີ້. ເອົາ ເພິ່ນ ຄືບໍ່ປະຜົວໂລດເນາະ ຖາມມັນຜູ້ໃດກໍວ່າຜົວປະ ເອົາ. ໂອ້ຍເນາະ ເປັນແນວໃດຄືໄດ້ປະໄດ້ຮ້າງກັນ? ໂຢ ປະນີ້ແຫຼະ. ຢູ່ປະ ເພິ່ນປະ. ເຈົ້າຂອງຂ້ອຍຊິບໍ່ໄດ້ປະດອກ. ຂ້ອຍຢູ່ເຮືອນຂ້ອຍ ເພິ່ນປະ ເພິ່ນກໍເມືອແລ້ວບ້ານ. ໂອ້ ເພິ່ນເປັນຄົນບ້ານອື່ນບໍ່? ເພິ່ນໄປບ້ານອື່ນ ຄົນລະບ້ານດຽວນີ້ ເພິ່ນກໍເມືອເຮືອນເພິ່ນ ຜູ້ເພິ່ນຢູ່ປະ. ເພິ່ນຢູ່ບ້ານໃດ? ໃນສະໜາມ. ບ້ານສະໜາມ. ສະໜາມໄຊ. ສະໜາມ. ນຶກວ່າບ້ານ ເກີດນີ້ເດ້. ນຶກວ່າສະໜາມໄຊຢູ່ທາງອັນເຊໂນພຸ້ນນະ. ສະໜາມນຳມາເກີດນີ້. ປະກັນແຕ່ດົນນະບໍ່? ມີລູກຈັກຄົນ? ເດ້ ຜູ້ດຽວນີ້. ມີລູກຜູ້ດຽວ. ອໍ ມີລູກຜູ້ດຽວເພິ່ນກະ ພີ່ນ້ອງເອີຍເນາະ. ເຈົ້າຊື່ວ່າຈັ່ງໃດເຈົ້ານະ? ຊື່ ເຈົ້ານະຊື່ວ່າຈັ່ງໃດ? ຊື່ສົງກາ. ຮະ? ສົງກາ. ຊື່ສົງກາ. ຊື່ສົງກາເນາະ. ອາຍຸຈັກປີ? ບໍ່ຈັກນະ. ບໍ່ຮູ້ເລີຍ ບໍ່ຈື່ເລີຍເນາະ. ຂອງແມ່ກໍບໍ່ມີ ແມ່ຊື່ແຕ່ຍັງນ້ອຍຜູ້ຂ້ອຍ. ພໍ່ແມ່ກໍບໍ່ມີ. ພໍ່ແມ່ກໍບໍ່ມີ. ໂອ້ ດຽວກໍບໍ່ຮູ້. ມີອ້າຍເອື້ອຍນ້ອງຈັກຄົນ? ນ້ອງນະມີຜູ້ໜຶ່ງ. ນ້ອງມີຜູ້ໜຶ່ງ. ຜູ້ຊາຍນ້ອງ. ໂອ້ ມີຜູ້ໜຶ່ງ. ຢູ່ໃສເພິ່ນນະ? ກໍເພິ່ນໄປໄຮ່ໄປສວນແຫຼະ. ເພິ່ນກໍຢູ່ເຮືອນນີ້ບໍ່? ບໍ່ ຢູ່ເຮືອນເຂົາ. ເພິ່ນ ເພິ່ນກໍຢູ່ເຮືອນເພິ່ນ. ເຈົ້າກໍຢູ່ເຮືອນເຈົ້ານີ້ເນາະ. ເປັນຈັ່ງໃດ ເລື່ອງຄອບຄົວຂາດແຄນແບບໃດນະ? ໂຍມ ບໍ່ມີໝົດນັ້ນແຫຼະ ນ້ອງບໍ່ມີ. ບໍ່ມີ. ບໍ່ມີແບບໃດເນາະ? ເພິ່ນຢາກເຂີນແດ່ພີ່ນ້ອງ ເພິ່ນບໍ່ເຄີຍເນາະ ນ້ອງເນາະ. ບໍ່ຄືທາງນ້ອງເພິ່ນໄດ໋ພີ່ນ້ອງເອີຍເນາະ. ເພິ່ນ ທາງບ່າວອ້ວນເພິ່ນເຄີຍມາສຳພາດ. ບໍ່ເຄີຍ ບໍ່ມີ ເງິນ. ຢູ່ໃນບ້ານນີ້ມີໃຜແລ້ວໄດ້ຮັບຄວາມຊ່ວຍເຫຼືອ? ຮະ? ມີແລ້ວບໍ່ ແບບວ່າ ມີຢູ່ບໍ່ ອັນວ່າມີຢູທູບເບີແບບສາຍບຸນເຂົ້າມາຖ່າຍ ແລ້ວກໍຊ່ວຍເຫຼືອ ມີຢູ່ບໍ່ໃນບ້ານນີ້ເນາະ? ຍັງບໍ່ທັນມີ. ຍັງບໍ່ທັນເຫັນບໍ່? ບໍ່ມີ. ອໍ ບໍ່ມີ. ຍັງບໍ່ທັນມີເນາະ. ບໍ່ທັນມີ. ໂອ້ ຍັງບໍ່ທັນໄດ້ມີ. ພີ່ນ້ອງເອີຍເນາະ ຖືວ່າກຳລັງເລີ່ມເຂົ້າມາເນາະ. ກຳລັງເລີ່ມ. ຖືວ່າຍັງຫຼາຍເດ້ນີ້ເນາະ ຄອບຄົວແຕ່ລະ ຂາດແຄນເຂົ້ານ້ຳຈ້ຳປາ ແຕ່ລະຄອບແຕ່ລະຄົວເນາະ. ມີຜູ້ນັ້ນກໍເນາະ ຜູ້ບໍ່ມີກໍບໍ່ມີ. ແບບຂ້ອຍນີ້ແຫຼະບໍ່ມີ. ບໍ່ມີ. ບໍ່ມີ. ພີ່ນ້ອງເອີຍເນາະ. ຜູ້ມີກໍມີ. ຄືເຮືອນຜູ້ຢູ່ຂ້າງຫຼັງນັ້ນກໍເຮືອນໃຜຊະນະ? ເຮືອນເອື້ອຍກໍ ນັ້ນແຫຼະ ໂພມັນກໍມີຫາຊ່ຳໂພ. ໂອ້ ກໍດີ ອັນນີ້ຊິວ່າບໍ່ມີ. ຕ່າງກັນ ມີກໍບໍ່ມີນະ ຫາແຕ່ວ່າຊ່ຳນັ້ນແຫຼະ ໂພໃຜໂພມັນ ເພງໃຜເພງມັນ. ຕ່າງຄົນຕ່າງຄອບຄົວຮັບຜິດຊອບຂອງໃຜຂອງລາວເນາະ. ຫາຢູ່ຫາກິນໄປແຕ່ລະຄົນເນາະ. ເພິ່ນມີໂພ ໂອ້ຍ ຜູ້ບໍ່ມີເລີຍເດ້ ເອົາໃສ ເອົາມາແຕ່ໃສ. ເປັນເຂົ້ານ້ຳຈ້ຳປາເດ້ຊະ ເຈົ້າກິນຢູ່ແນວໃດຊະ? ເອົ້າ ຊິກິນແນວໃດ ກໍໝົດຄູ່ປີ ເຂົ້ານະກໍ ໝົດຄູ່ປີ. ເຮັດໄຮ່ເຮັດນາຢູ່ບໍ່? ເຮັດ ຫາມັນໄດ້ບໍ່ຫຼາຍ ເຂົ້ານະກໍ ນາກໍພັດບໍ່ຫຼາຍອີກ. ໄດ້ເຂົ້າກໍບໍ່ຫຼາຍ. ເຮັດໄຮ່ເຮັດນານີ້ໃຜສະໄຖໃຫ້? ນ້ອງ. ນ້ອງ? ໂອ້ ແຕ່ວ່າບໍ່ໄດ້ໄຖເອງເນາະ? ບໍ່ໄດ້ໄຖ ໄຖບໍ່ເປັນ. ນຶກວ່າຈ້າງເພິ່ນໄຖເພິ່ນຫຍັງຊີ້. ບໍ່ ບໍ່ມີເງິນ. ບໍ່ມີເງິນຈ້າງເນາະ? ບໍ່ມີເງິນຈ້າງ. ອາໄສນ້ອງນັ້ນແຫຼະ ນ້ອງມາຄາດມາໄຖແລ້ວດຳ. ໄດ້ຈັກສອບແຕ່ລະປີ? ໂອ້ຍ ຫຼາຍຍັງບໍ່ ດຳ 10 ປາຍສອບກໍບໍ່ພໍ ສອງຄົນກິນຢູ່ກໍແຕ່ເອົາມາແລ້ວ. ບາງເທື່ອບັດຫາບໍ່ທ່ວງບໍ່ທັນ ບັດກະຕ່າຍໂຕນເລົ້າອີກບາດນີ້. ບໍ່ໄດ້ເຮັດຈັກເທື່ອ. ບໍ່ໄດ້ເຮັດ ບໍ່ໄດ້ເຮັດ ແຕ່ວ່າກະຕ່າຍໂຕນເລົ້າ. ບໍ່ເຮັດຈັກເທື່ອ ຫາແຕ່ວ່າບໍ່ພໍ ມັນບໍ່ຫຼາຍ. ບໍ່ເຮັດຈັກເທື່ອ ແມ່ນນັ້ນນະ. ແຕ່ວ່າຄືທາງນ້ອງແພວານີ້ບັດ ເລື່ອງເຂົ້າເລື່ອງນ້ຳນີ້ກຸ້ມຢູ່ບໍ່ນ້ອງເຈົ້າ? ກະບາງປີກໍກຸ້ມຢູ່. ອໍ ແຕ່ວ່າທາງເຈົ້ານີ້ກຸ້ມເນາະ. ລາວກໍ ແຕ່ວ່າມີໄຮ່ມີນາເຮັດຢູ່ເນາະ ທາງນ້ອງນີ້ເນາະ. ບໍ່ໄດ້ເຮັດຢູ່ ແຕ່ວ່າຂາດແຄນແຕ່ເລື່ອງໝ່ອງຢູ່ໝ່ອງເຊົາ ເພິ່ນນະ ບັດຢູ່ກັນຫຼາຍຄົນເນາະ. ຢູ່ກັນຫຼາຍຄົນ ທາງນ້ອງເພິ່ນກໍໄດ້ ພີ່ນ້ອງເອີຍ. ເຮືອນກະຫຼັງບໍ່ຫຼາຍຫ້ອງປານໃດເນາະ. ກໍພໍໄດ້ຢູ່ໄດ້ເຊົາໄປ ເພິ່ນກໍໄດ້. ມາຖາມໄຖ່ເບິ່ງເປັນຈັ່ງໃດຫັ້ນນະ. ຖ້າວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນເພິ່ນຊົມຢູ່ນີ້ ຢາກໃຫ້ເພິ່ນຊ່ອຍຫຍັງ ຂາດແຄນແບບໃດທີ່ສຸດ ຢູ່ເນາະ. ຂາດໝົດນັ້ນແຫຼະ ມັນບໍ່ມີ ຂາດເບິດເລີຍ. ເອົ້າ ຂາດເບິດ ຂາດເບິດກໍຈິງຢູ່ ແຕ່ວ່າແນວຫຼັກໆອີ່ຫຼີເນາະ ທີ່ມັນຈຳເປັນອີ່ຫຼີຫັ້ນແຫຼ້ວ. ຈຳເປັນເຂົ້າເນາະ ເຂົ້າບໍ່? ສຳຄັນທີ່ສຸດເລີຍໂຕນີ້ເນາະ. ເອົ້າ ແນວ ກິນຊຸມື້ເລີຍໂຕນີ້ເນາະ. ເອົ້າ ມື້ໜຶ່ງຈັກເທົ່າໃດເທື່ອ ມື້ໜຶ່ງຈັກເທົ່າໃດຄາບອີກ. ກິນມື້ໜຶ່ງຈັກເທື່ອ ກິນມື້ໜຶ່ງ? ຄຳກິນ ຄຳເປັນຄາບເປັນເຄືອອີ່ຫຼີຊາມ. ປົກກະຕິແລ້ວວ່າສາມເທື່ອເນາະ. ປົກກະຕິຊາມ. ກິນເຂົ້າແຊບເດ້ນີ້ເນາະ. ຄຳວ່າກິນບໍ່ປະຢັດກໍໂຢເນາະ. ອົດໄດ້ເນາະ. ວ່າກິນງ່ອງກິນກໍໂຢ ໝົດ ຫາແຕ່ວ່າກິນມື້ໜຶ່ງຊາມຄາບ ຫາແຕ່ວ່າຄຳບໍ່ກິນກໍເຍີະຢູ່ ກໍໄດ້ກິນຢູ່. ມັນກໍປົກກະຕິມື້ໜຶ່ງສາມເທື່ອເນາະ. ມີກໍຕ້ອງໄດ້ຫາຄືເກົ່າເດ້ເນາະ. ເອົ້າ ລູກເຊື່ອໄປນັບໄດ້ ລູກເຊື່ອບໍ່ນັບ. ເອົ້າ ລາວກໍກິນຄືກັນເນາະ. ເອົ້າ ມັນໄດ້ກິນຫຼາຍບໍ່? ຮະ ກິນຫຼາຍເຕີບ. ລາວກໍກິນຫຼາຍເຕີບແລ້ວ ບໍ່ນັບເນາະ. ຫຼາຍເຕີບ ມັນຈົນບໍ່ພໍ ຈົນອຶດ ຈົນບໍ່ມີ. ຊື່ຫຍັງອະ ລູກຊາຍອະ? ມົງກົດ. ຮະ? ມົງກົດ. ມໍລະກົດ. ມົງ ມົງກົດ. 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 ຊື່ງາມຕົວນີ້ເນາະ ຊື່ມ່ວນເດ້ນີ້. ເຂົ້າໂຮງຮຽນຢູ່ບໍ່? ໃບເຮົາບໍ່ມີເງິນເຮີ ເຮົາປີໜຶ່ງບໍ່ທັນເຊັງຢາກ່ອນ ບໍ່ມີເງິນ. ຂໍເງິນເນາະ ເອົາໄປໝູ່ກິນເຂົ້າໜົມເຂົ້າໃນເນາະ ໝູ່ກິນເຂົ້າໜົມພັດເຍີະ. ແມ່ເງິນເອົາເຊີ ແມ່ກໍບໍ່ມີເງິນນະ ມີແມ່ຫາແຕ່ເງິນບໍ່ມີ. ແຕ່ວ່າບໍ່ມີເງິນເຮີ ແລ້ວກໍຢາ ບໍ່ໄດ້ກິນເຂົ້າໜົມ. ໝູ່ພັດກິນບາດນີ້ ພັດເບິ່ງໝູ່ກິນຫັ້ນນີ້ ໄດ້ເຍີະ ແລ້ວກໍບໍ່ໄດ້ເຮົາ ບໍ່ໄດ້ເຮົາ ແລ້ວກໍຢາວ່າ ໃຫ້ເພິ່ນອອກ ຍັງອ່ານບໍ່ທັນເປັນບໍ່? ອ່ານເປັນແລ້ວບໍ່ໜັງສື? ຈັກ ກໍເຮົາເທົ່າປີດຽວນັ້ນແຫຼະ ກໍຢາເລີຍ ໄປບໍ່ທັນເຊັງ ບໍ່ມີເງິນຊື້ເຂົ້າໜົມ. ນັ້ນແມ່ເງິນ ໝູ່ພັດເຍີະເນາະ ເຮົາໝູ່ກໍຊື້ເຊ. ບັດເວລາເລີກຫຼິ້ນໝູ່ກໍຊື້ເຊ ໝູ່ມີນະ. ແລ້ວໂຕເບິ່ງຢູ່ແລ້ວບັດນີ້ ໝູ່ພັດໝູ່ມີ ໂອ້ຍ ໂຕພັດບໍ່ມີ ແລ້ວກໍເຍີະຂອງໝູ່ ແລ້ວກໍ ຢ່າເດ້ເນາະ ກໍວ່າ ແລ້ວກໍບໍ່ ໃຫ້ເພິ່ນຮຽນນັ້ນແຫຼະ ເຍີະເຮົາຢູ່ ໃຫ້ເພິ່ນເຂົ້າຮຽນນັ້ນແຫຼະ ບໍ່ໄດ້ອ່ານ ອ່ານໄດ້ ເຮົານັ້ນແຫຼະ ເຮົາຢູ່ຫາ ແຕ່ວ່າຄ່ານ້ຳເງິນນີ້ ຢື້ຊື່ຄູ່ມື້ນີ້ໝູ່ຜູ້ມີນະ ໂຕບໍ່ມີພັດເຍີະ. ແລ້ວກໍຢາບໍ່ໄປເຮົາ ເຮົາກໍບໍ່ເຮົາ ບໍ່ມີເງິນເຮີ ຢາກໍຢາແລ້ວວ່າ ເຮັດໃດບໍ່ມີເງິນເຮີ. ເອົາເນາະ ຊອກໄດ້ຫາມີກໍຈັ່ງເຂົ້າໃໝ່ເນາະ. ເຮັດຫຍັງຈະ ເຮັດຫຍັງກິນຄວັນກຸ້ມໆຢູ່ນະ? ດັງໄຟຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ເອົາ ເບິ່ງໆ ໄປເບິ່ງກ່ອນ. ໜຶ້ງແລ້ວບໍ່ເຂົ້າມື້ນີ້? ບໍ່. ຍັງ. ໄປໆ ພາໄປເບິ່ງຢູ່ຫາ. ພີ່ນ້ອງເອີຍ ດຽວຊິເຂົ້າໄປເບິ່ງຢູ່ເບິ່ງນອນເພິ່ນນຳ ພີ່ນ້ອງເອີຍເນາະ. ຫຍັງຊະອັນນີ້? ໜັງ. ໜັງເຂັມ. ຄືໜັງຫຍາບເນາະ. ໜໍ່ໄມ້ນະ. ໂອ້ ໂອ້ ຕົ້ມໜໍ່ໄມ້ເນາະ. ກຳລັງຟົດຕົວຕົວຢູ່ ພີ່ນ້ອງເອີຍ. ຂອງແນວກິນແລງເດ້ນີ້ເນາະ. ແນວກິນແລງ. ນີ້ແຫຼະພີ່ນ້ອງເອີຍ ສ່ວນຫຼາຍກໍຢູ່ ໂອເຄ ພີ່ນ້ອງເອີຍ ອັນນີ້ທາງຕິກນ້ຳມາໃຊ້ຈ່າຍນີ້? ນ້ຳເຂົາມານານແຕ່ລູກກໍຍັງນ້ອຍ. ເຂົາເອົາມາໃຫ້ ເຂົາມາຈ່າຍນີ້ເດ້ ນ້ຳອັນນີ້ນະ. ທາງອັນເພິ່ນມາຊ່ອຍບໍ່? ທາງອົງການບໍ່? ກັບອັນນີ້ ຕິກນ້ຳນີ້ ໄວ້ຕົ້ມນ້ຳ ຕົ້ມນ້ຳກິນເນາະ. ເຈົ້າກິນນ້ຳຢູ່ໃສຊະນີ້? ນ້ຳຝົນບໍ່ ຄືຫຍັງ? ນ້ຳສ້າງ. ນ້ຳສ້າງບໍ່? ສ້າງຕັກ. ກິນນ້ຳສ້າງ ພີ່ນ້ອງເອີຍເນາະ. ໝ່ອງຢູ່ຄົວກິນເພິ່ນກະນີ້ແຫຼະ ພີ່ນ້ອງເອີຍ. ໂອ້ ຂົນໄຟຂຶ້ນມາຈົນດຳເບິດແລ້ວເນາະ. ນ້ຳໃນໄດ້ໃຊ້ຢູ່ໃສຊະນີ້? ບໍ່ມີ ກະນ້ຳສ້າງຄືດຽວ. ນ້ຳສ້າງບໍ່? ຕັກເອົາຢູ່ສ້າງ. ຕັກຢູ່ສ້າງພຸ້ນເນາະ. ນຶກວ່າໃຊ້ນ້ຳໄຫຼນ້ຳຫຍັງ. ບໍ່ມີ. ບໍ່ມີ. ໄຟຟ້າໄດ້ມີຢູ່ບໍ່? ບໍ່ມີ. ໄຟຟ້າກໍມີຢູ່ບໍ່? ບໍ່ມີ. ບໍ່ມີຫຍັງ. ກາງຄ່ຳກາງຄືນໄດ້ຈະໃຊ້ໄຟແນວໃດຊະນີ້? ໃຊ້ໄຕ້ໂຄມ. ໄຕ້ໂຄມ. ຕົ້ນຫຍັງຊະນີ້? ຫວານ. ພີ່ນ້ອງເອີຍເນາະ. ໝ່ອງຢູ່ໝ່ອງນອນເພິ່ນ ຂໍອະນຸຍາດແດ່ເດີ ສ່ອງແດ່ເດີ. ສ່ອງໂລດ. ນີ້ໆ ພີ່ນ້ອງເອີຍເນາະ ນີ້ເປັນທາງໃນ. ເຈົ້າພຸ້ນບໍ່ ນອນຢູ່ພຸ້ນທາງນັ້ນບໍ່? ກາງມຸ້ງຢູ່ບໍ່ນອນນີ້? ພີ້ ນອນນອກພີ້. ນອນນອກພີ້. ນີ້ມັນຮ້ອນ ລູກຂ້ອຍບໍ່ສຳບາຍ ເຮົານອນໃນແລ້ວຮ້ອນແຫຼະ ກາງມຸ້ງນອນ. ອໍ ນອນກາງນອນຢູ່ນີ້. ນອນອັນພື້ນເລີຍ ບໍ່ໄດ້ປູບໍ່? ຮະ? ນອນແປ້ນເລີຍ. ຜ້າປູກະ. ຮະ? ເອົາຜ້າ ເອົາຜ້າມາປູ. ບໍ່ໄດ້ກໍຕື່ນມາກໍກູໄວ້ເນາະ. ລະວັງເດີ ບໍ່ເຫັນຮຸ່ງເຫັນເຮືອງນີ້ ຄ່ຳກາງຄືນນີ້ ເພິ່ນງັບຂາໄດ້ນີ້ເນາະ. ເອົາຜ້າປູ ແລ້ວກໍກາງ ຢ້ານແຕ່ປ່ອງກັນແດ່ນີ້ ພີ່ນ້ອງເນາະ. ກາງຄ່ຳກາງຄືນລຸກຂຶ້ນມາ ມຸງມຸງມຸງເງງໂລດ ໂອ້ຍເນາະ ສະຫຼຸບລົງອັນປ່ອງນະ ບໍ່ແຮງອີກແລ້ວ. ແຮງຮັກແຮງເພງ ແຮງຊິລຳບາກຕື່ມໄດ້ບາດນີ້ເນາະ. ລູກກໍສະບາຍແລ້ວ ວ່ານອນຢູ່ນີ້ມັນຮ້ອນ ເຮົານອນໃນພັດ. ພີ່ນ້ອງເອີຍເນາະ ກໍປະມານນີ້ແຫຼະພີ່ນ້ອງ. ເຮົາກໍມາຖາມມາໄຖ່ຄອບຄົວເພິ່ນເນາະ ທີ່ໄປທີ່ມາເປັນຈັ່ງໃດ. ທາງນ້ອງອັນແພວາເນາະ ພາມາ ເພິ່ນກໍວ່າຄອບຄົວນີ້ກໍຖືວ່າເຕີບໜຶ່ງຢູ່ເນາະ. ຂາດແຄນເລື່ອງຄວາມຢູ່ຄວາມກິນ ພີ່ນ້ອງເອີຍ. ເອົາ ຈັ່ງໃດກໍໃຫ້ໂຊກດີພີ່ນ້ອງເອີຍເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນເນາະ. ມື້ນີ້ກະບໍ່ມີຫຍັງພີ່ນ້ອງ ມາຝາກມາຕ້ອນເນາະ. ມື້ນີ້ກະໄດ້ທາງບ່າວແສງເຂົ້າມາເປັນເທື່ອແລກ ຄັ້ງແລກ ບໍ່ເຄີຍເຂົ້າມາຈັກເທື່ອ. ບໍ່ຄິດວ່າເຂົ້າມາທາງນີ້ແຫຼະຊິມີໝູ່ບ້ານໃຫຍ່ຂະໜາດນີ້ເນາະ. ຖືວ່າຍັງໄປບໍ່ທົ່ວບໍ່ເຖິງເດ້ນີ້ພີ່ນ້ອງເອີຍ. ເພາະວ່າເຮົາກໍວົນວຽນຢູ່ແຖວໆສະຫວັນນະເຂດເນາະ ແລ້ວກໍກັບຂຶ້ນໄປທາງເຊໂປນສ່ວນມາກເນາະ. ທາງນີ້ກໍຍັງເຂົ້າມາບໍ່ຮອດບໍ່ເຖິງພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂໍໃຫ້ແຕ່ລະຄອບຄົວມີຂ່າວດີເນາະ. ໂດຍ ໄປຊະພີ່ນ້ອງເອີຍ ເບິ່ງ ດຽວເບິ່ງ ດຽວຊິເອົານີ້ແຫຼະປັດໄຈໃຫ້ທາງເພິ່ນນີ້ແຫຼະ ພໍໄດ້ຊື້ຢູ່ຊື້ກິນ. ທາງເຮົາກະມີບໍ່ຫຼາຍເດ້ພີ່ນ້ອງເດີເນາະ ກະຊິເອົາໃຫ້ເພິ່ນພໍໄດ້ຕິດຖົງຕິດທ້າຍໄວ້ໄດ້ໄວ້ເດີ. ສະບາຍດີ. ໂດຍ ຂອບໃຈ ສະບາຍດີ. ຂອບໃຈ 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 ຂອບອົກຂອບໃຈ ຂອບໃຈຫຼາຍໆ. ເອົາ ອັນນີ້ໃຫ້ນ້ອງແພວາ ອັນທີ່ວ່ານ້ອງເພິ່ນມີນ້ຳໃຈເນາະ ພາບ່າວແສນມາເດີນ້ອງເດີ. ເດີນ້ອງເດີເນາະ. ຂອບໃຈຫຼາຍໆ ທີ່ວ່າເພິ່ນພາມາ ພີ່ນ້ອງເອີຍເນາະ. ເອົາ ແນວນັ້ນແຫຼະ ຈັ່ງໃດກໍຂໍໃຫ້ໂຊກດີເດີ. ສະບາຍດີ ພີ່ນ້ອງເອີຍ ມີທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນ ພີ່ນ້ອງເອີຍເນາະ. ໄປ ບັດນີ້ໄປ ດຽວຊິກັບກ່ອນບັດນີ້. ຈົບຈາກຄລິບນີ້ກໍຊິໄດ້ພາກັນເດີນທາງກັບແລ້ວ ເພື່ອມາຮອດກໍຊິຄ່ຳເຕີບຢູ່ດອກເນາະ. ໄປ ໂຊກດີເດີແມ່ເດີ. ສະບາຍດີ ໂຊກດີ. ໂອ້ ໄປນ້ອງໄປ. ນະຄັບ ຂອບໃຈທາງນ້ອງເພິ່ນຫຼາຍໆເນາະ ທາງນ້ອງເພິ່ນກໍມີນ້ຳໃຈ ພາບ່າວແສນມາ ອັນນີ້ເດ້ຈ້ະ ເບິ່ງຄອບເບິ່ງຄົວຂອງທາງອັນ ນີ້ເດ້ຈ້ະ. ໃໝ່ບໍ່? ເດັກນ້ອຍເພິ່ນບໍ່ເຄີຍເຫັນໄດ໋ພີ່ນ້ອງເອີຍເນາະ ບໍ່ແມ່ນເວົ້າມາທາງບ້ານເພິ່ນນີ້ ເພິ່ນບໍ່ເຄີຍເຫັນ. ເພິ່ນກໍມາເບິ່ງເນາະ ເພາະວ່າໄປຫຼາຍໆໝ່ອງຫຼາຍບ່ອນ ເພິ່ນກໍຈົນລຶ້ງເຄີຍ ເຄີຍເຫັນແລ້ວວ່າຊັ້ນຊະເນາະ. ແຕ່ນ້ອງແພວາເພິ່ນກໍຍັງບໍ່ເຄີຍເຫັນບ່າວແສນ ພີ່ນ້ອງເອີຍ ບໍ່ຮູ້ຈັກຊ້ຳ. ອັນນີ້ ບັດນີ້ກໍຄືຊິຮູ້ແຫຼະ ບັດນີ້ເນາະນ້ອງເນາະ. ວ່າຊິຮູ້ແຕ່ຢູ່ ມັນມາພີ້ເນາະ ບັດເຫັນຢູ່ຂ້າງນອກ ຂ້າງນອກກໍທັກທາຍກັນໄດ້ເລີຍ ເຫັນບໍ່ເນາະ. ແຕ່ວ່າສ່ວນຫຼາຍເຈົ້າໄດ້ອອກໄປຂ້າງນອກຢູ່ບໍ່? ກໍອອກຢູ່. ອອກໄປຢູ່ແມ່ນບໍ່? ເອົາ ເວລາໄປຊື້ເຄື່ອງຊື້ຂອງໄປທາງໃດ? ຕະຫຼາດໃສ? ໄປ ກຸຈານ. ໄປນາກຸຈານ. ໄປຮອດໂຮງຮຽນພຸ້ນ ໄປຮອດບໍ່? ບໍ່ຮອດ. ສ່ວນຫຼາຍໄປແຕ່ນີ້ເນາະ. ມັນກໍໄກເນາະນ້ອງເນາະ. ເຊໂນເດ ເຊໂນເຄີຍໄປໄດ້ບໍ່? ບໍ່. ບໍ່ເຄີຍໄປເລີຍເຊໂນກະ. ເຊໂນປີ້ງໄກ່ໃຫຍ່ເດ້ພີ່ນ້ອງເອີຍ. ແຕ່ວ່າເລື່ອງໄປທຳງານທຳການນີ້ ເຈົ້າຍັງບໍ່ທັນເຄີຍໄປເນາະນ້ອງ? ບໍ່ ບໍ່ເຄີຍ. ໂອ້ ຍັງບໍ່ເຄີຍໄປ. ເພາະວ່າເພິ່ນກໍຍັງຢູ່ໃນໄວຮຽນຢູ່ ນ້ອງເພິ່ນກະເນາະ ຢູ່ນຳພໍ່ນຳແມ່. ເຮັດຫຍັງກະມີຫຍັງກະຊ່ອຍກັນໄປເນາະນ້ອງເນາະ. ຂອບໃຈທາງນ້ອງຫຼາຍໆເດີ. ພຸ້ນແຫຼະ ຖ້າມີໂອກາດມື້ໜ້າມື້ໃນ ທາງອ້າຍຊິມາເລ່ນນຳໃໝ່ເດີ. ໂດຍ ຂອບມຸກຂອບໃຈຫຼາຍໆ ພີ່ນ້ອງ. ກະຊິໄດ້ຂໍໂຕເດີນທາງກັບກ່ອນບາດນີ້. ໂດຍ ສະບາຍດີເດີນ້ອງເດີ. ໂດຍ ໄປທັກທາຍທາງນັ້ນກ່ອນພີ່ນ້ອງເອີຍ. ຕຽມໂຕຈະເມືອແລ້ວບໍ່ບາດນີ້? ສະບາຍດີເດີ ສະບາຍດີ ນ້ອງເດີ ເມືອເດີ. ໃຫ້ນ້ອງເພິ່ນພາໄປເບິ່ງນັ້ນ ເປັນໄງ ເຈົ້າທີ່ເຈົ້າເບິ່ງ ລາວຢູ່ເຮືອນຢູ່ປະ? ລາວກໍຢູ່ຢູ່ ກະເລື່ອງເຂົ້າເລື່ອງນ້ຳຫັ້ນແຫຼະ ເພິ່ນກໍຢູ່ກັບລູກຊາຍຫັ້ນນະ. ບໍ່ເອົາຫຍັງລາວວ່າ ມີແຕ່ເຂົ້າກັບເສື້ອນີ້ແຫຼະ. ເຂົ້າກັບເສື້ອ. ດຽວຂ້ອຍຊິເອົາມາໃຫ້ກໍໄດ້ ມີຢູ່ ເຂົ້າແຫຼະ. ບໍ່ໄດ້ມາວັນນັ້ນ ມື້ໜ້າມື້ໃນກໍຊິ ດຽວວ່າແສນຊິຊື້ຊຸດຍັງຊີບມານຳ. ເພາະວ່າມື້ນີ້ ມື້ນີ້ກະ ມື້ໜ້າກ່ອນ ດຽວວ່າແສນຊິຖືມາ ຖ້າວ່າເບິ່ງມີຈັກຄອບຄົວແລ້ວກໍຊິເອົາໃຫ້ເພິ່ນນຳຫັ້ນນະ. ກໍມີຢູ່ຊຸດຍັງຊີບພີ່ນ້ອງ ເພາະວ່າເຮັດໄວ້ຢູ່ ກໍບໍ່ໄດ້ເອົາໄປຂຶ້ນໄປແຈກເບິດເດ້. ຂຶ້ນໄປເຊໂປນມື້ນັ້ນກະ ກໍບໍ່ໄດ້ແຈກເບິດ ກໍບໍ່ໄດ້ເອົາແບບວ່າແຈກຈົນເບິດຊີ້ນະ ເອົາໄວ້ແບບວ່າເຮົາມາແຕ່ລະຄອບຄົວແລ້ວກໍເອົາມາໃຫ້ເພິ່ນນຳນະ. ເຮົາໄປ ເຮົາກໍໄປໜ້ອຍໝູ່ບ້ານນີ້. ແມ່ນ ຂໍໃຫ້ຄວາມຝັນເປັນຈິງເດີນ້ອງແພວາເນາະ. ມື້ອື່ນ 10 ແຜ່ນແມ່ນບໍ່? ຮະ? 10 ແຜ່ນ ເລື່ອງມັນກະຈາຍລາວເດ້. ແມ່ນບໍ່? ພາກັນນັບເດັ່ນໆນະ. ພີ່ນ້ອງເອີຍ ທາງນ້ອງ ກໍມີຜູ້ມາຈີບຢູ່ແລ້ວຫວາ? ບຸນຕາ ສະບາຍດີ. ເປັນໃດ ເມື່ອຍບໍ່ມື້ນີ້? ເມື່ອຍຜູ້ບ່າວບໍ່? ໂອ້ຍ ດີໃຈເນາະ ດີໃຈທີ່ວ່າເຫັນປ້າເພິ່ນມີເຂົ້າມີນ້ຳມາໃຫ້ ພີ່ນ້ອງເອີຍ. ມື້ໃດທາງອ້າຍກໍຊິພາກັນກັບແລ້ວແຫຼະ ມື້ໜ້າມື້ໃນ ຈັ່ງຊິມາໃໝ່ ພີ່ນ້ອງເອີຍ ມີໂອກາດ. ຂອບໃຈຫຼາຍໆ ຊ່ວຍເຫຼືອປ້າເຮົາເດ້. ໂດຍ ໂດຍ ບໍ່ເປັນຫຍັງເນາະ. ໂດຍ ໂດຍ ໄປ ບາດນີ້ຂໍໂຕຈົບຄລິບກ່ອນ. ເອົາໄປເດີ ຢູ່ດີມີແຮງ. ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຈະຂໍໂຕຈົບຄລິບໄປກ່ອນເດີພີ່ນ້ອງເດີເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດປະການໃດກໍຂໍໂທດຂໍອະໄພ. ຕາມທີ່ພໍ່ແສນເຂົ້າມາໃນໝູ່ບ້ານນີ້ນະ ແນມເບິ່ງຫຼາຍໆຄອບຄົວກະ ຜູ້ມີກໍມີພີ່ນ້ອງເອີຍເນາະ ຜູ້ບໍ່ມີກໍບໍ່ມີ ກໍຖືວ່າຍັງຫຼາຍຄອບຄົວຢູ່ເດ້ເນາະ ຕາມທີ່ເຫັນຫັ້ນນະ. ຜູ້ມີກໍມີ ຜູ້ບໍ່ມີກໍບໍ່ມີ ຄືຊິໄດ້ພີ່ນ້ອງ ຄອບຄົວເພິ່ນເນາະ ຄືແບບນີ້ກໍຖືວ່າເຮືອນຊານເພິ່ນກໍຖືວ່າຜຸພັງຫັ້ນນະພີ່ນ້ອງເອີຍ. ແຕ່ວ່າເລື່ອງເຂົ້ານ້ຳຈຳປາເພິ່ນກໍຍັງບໍ່ທັນໄດ້ຮູ້ ເຮົາຕ້ອງໄດ້ຖາມຄອບຄົວເພິ່ນກ່ອນເນາະ. ເອົາ ຈັ່ງໃດກໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາເບິ່ງມາຊົມຕິດຕາມເນາະ. ຜິດພາດປະການໃດກໍຂໍໂທດຂໍອະໄພ. ສຳລັບມື້ນີ້ລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງເອີຍ.